ມື້ນີ້ມາເຮັດຂອງແຊບອີກແລ້ວທຸກຄົນ, ດົນໆເຮັດກິນເທື່ອໜຶ່ງ. ຫຼາຍຄົນກໍອາດຈະເຮັດເປັນແລ້ວ ແລະ ອີກຫຼາຍຄົນເລີຍທີ່ຍັງເຮັດບໍ່ເປັນ. ເມນູທີ່ວ່າກໍຄືສົ້ມຊີ້ນ ເນື້ອແໜ້ນໆແບບນີ້ ເນື້ອເດ້ງໆ ເນື້ອຫັນໆ ບາຍກັບເຂົ້າໜຽວຮ້ອນໆນີ້ແຊບໆ. ຫຼາຍຄົນກໍຫຼາຍສູດ, ແຕ່ວ່າສູດຂອງຂ້ອຍຮັບຮອງເລີຍແຊບ ແລ້ວກໍເນື້ອຫັນດີ. ສຳລັບຄົນທີ່ເຮັດບໍ່ເປັນ ມາເຮັດນຳກັນເດີ. ວິທີເຮັດງ່າຍໆ ບໍ່ຫຍຸ້ງຍາກ. ຄົນທີ່ບໍ່ເຄີຍເຮັດກໍເຮັດເປັນ. ມາເລີ່ມຈາກການຊື້ຊີ້ນກ່ອນ. ຂ້ອຍຈະໃຊ້ຊີ້ນບົດ ບໍ່ໃຫ້ມີມັນຫຼາຍ ຫຼື ຜູ້ໃດຈະຊື້ຊີ້ນກ້ອນ ແລ້ວລືບເອົານ້ຳມັນອອກ ມາສັບໆເອົາກໍໄດ້. ຂ້ອຍຈະໃຊ້ຊີ້ນໄປປະມານ 1 ກິໂລ ແລ້ວມາປຸງດ້ວຍເກືອໜຶ່ງບ່ວງໂຕະ. ຈະໃຊ້ເກືອແດງ ຫຼື ເກືອຂາວກໍໄດ້ ແລະ ຂ້ອຍຈະໃຊ້ຜົງແໜມ. ໃສ່ເກືອຢູ່ໃນຜົງແໜມຫັ້ນໜຶ່ງຊອງ ແລ້ວເອົາກະທຽມບົດມາໃສ່. ກະທຽມນີ້ຈະຕຳ ຫຼື ຈະບົດກໍໄດ້, ໃສ່ປະມານສີ່ບ່ວງໂຕະ. ມັກເຜັດຫັ້ນໃສ່ກໍໄດ້ ບໍ່ໃສ່ກໍໄດ້, ມັກເຜັດກໍໃສ່ຫຼາຍ ບໍ່ມັກເຜັດກໍບໍ່ໃສ່ຫຼາຍ. ແລ້ວກໍເອົາແປ້ງນົວມາໃສ່ໜຶ່ງບ່ວງໂຕະ. ຈາກທີ່ໃສ່ເຄື່ອງປຸງແລ້ວກໍຈະມານວດຊີ້ນກັບເຄື່ອງປຸງໃຫ້ເຂົ້າກັນກ່ອນ. ນວດໄປນວດໄປຈົນຊີ້ນປ່ຽນສີເປັນແບບນີ້ເລີຍ. ແລ້ວກໍເອົາຜົງແໜມທີ່ຢູ່ໃນຊອງຫັ້ນມາໃສ່ເບິດຖົງເລີຍ. ຫຼັງຈາກທີ່ໃສ່ຜົງແໜມໄປແລ້ວກໍນວດຜົງແໜມໃຫ້ເຂົ້າກັບຊີ້ນ. ນວດໄປນວດໄປປະມານ 5 ນາທີ 6 ນາທີ ຈົນຜົງຂາວໆນັ້ນຫາຍໄປ ເປັນແບບນີ້ເລີຍ. ຊີ້ນຂອງເຮົາກໍຈະຫັນຂຶ້ນມາແບບນີ້ ແລະ ສາມາດປັ້ນໄດ້. ຖ້າຍັງປັ້ນບໍ່ໄດ້ ຫຼືວ່າຍັງບໍ່ໜຽວຄັກ ໃຫ້ນວດຕື່ມໄປອີກ ຈົນເປັນແບບນີ້ເລີຍ. ຄວາມໜຽວ ຈັບຊີ້ນຂຶ້ນມາ ຊາມກໍຂຶ້ນມານຳ. ຫຼັງຈາກທີ່ນວດໄດ້ເຕັມທີ່ແລ້ວ ກໍຈະເອົາໜັງໝູມາໃສ່. ຂ້ອຍໃສ່ໜັງໝູຊອຍໄປປະມານເຄິ່ງຖ້ວຍແກງ. ກໍໃສ່ຕາມໃຈມັກເລີຍ, ຜູ້ໃດມັກຫຼາຍກໍໃສ່ຫຼາຍ, ຜູ້ໃດມັກໜ້ອຍກໍໃສ່ໜ້ອຍ. ຫຼັງຈາກນັ້ນກໍນວດໜັງໝູກັບຊີ້ນໃຫ້ເຂົ້າກັນ ໃຫ້ເປັນເນື້ອດຽວກັນແບບນີ້ເລີຍ. ໜັງໝູກໍຈະໄປເກາະກັບຊີ້ນຫັ້ນ ຈະຢູ່ແບບນັ້ນເລີຍເນາະ. ໃຊ້ເວລານວດກັບໜັງໝູນີ້ກໍບໍ່ໄດ້ດົນປານໃດ, ພໍແຕ່ໜັງໝູກັບຊີ້ນໃຫ້ມັນເຂົ້າກັນຊື່ໆ ແລ້ວກໍຈະເອົາມາປັ້ນເປັນກ້ອນເປັນກ້ອນເລີຍ. ນີ້ຂ້ອຍກໍປັ້ນເປັນກ້ອນເປັນກ້ອນ, ໃຜມັກກ້ອນນ້ອຍກ້ອນໃຫຍ່ກໍຕາມໃຈເດີ. ສຳລັບຂອງຂ້ອຍຢາກແລ້ວໄວ ຂ້ອຍກໍເຮັດກ້ອນໃຫຍ່ໆໄປເລີຍ. ຫຼັງຈາກທີ່ປັ້ນຊີ້ນແລ້ວເປັນກ້ອນເປັນກ້ອນແລ້ວກໍຈະມາຫໍ່. ບາດນີ້ຜູ້ໃດມີຫຍັງກໍຫໍ່ໄປເດີ. ຂ້ອຍບໍ່ມີໃບຕອງ ຂ້ອຍກໍເລີຍໃຊ້ແຣັບຫໍ່ອາຫານຫັ້ນມາຫໍ່ ຫຼືຜູ້ໃດຈະໃຊ້ຖົງຢາງຫໍ່ກໍໄດ້ ແລ້ວແຕ່ຄວາມສະດວກສະບາຍຂອງແຕ່ລະຄົນ. ແລ້ວກໍຕັກຊີ້ນມາໃສ່ ແລ້ວກໍເອົາມືບີບໆໄປ ຄວາມຍາວ ຄວາມກວ້າງ ຄວາມຫຍັງ ແລ້ວແຕ່ຄວາມພໍໃຈຂອງແຕ່ລະຄົນ. ແລ້ວກໍມ້ວນໆໆ ພັບສົ້ນສອງສົ້ນເຂົ້າຫາກັນແບບນີ້ ແລ້ວກໍເອົາເທັບມາຕິດ. ກໍເປັນອັນແລ້ວ. ຫໍ່ສົ້ມຂອງຂ້ອຍກໍຈະປະມານນີ້ເລີຍທຸກຄົນ. ຫໍ່ໃຫຍ່ໆ ກິນຫໍ່ດຽວກໍອີ່ມເລີຍ. ຫຼັງຈາກທີ່ຫໍ່ແລ້ວ ນາງກໍຈະໄປໃສ່ກ່ອງໄວ້, ຈະປະໄວ້ໃນຫ້ອງທຳມະດາປະມານ 2 ຄືນ. 2 ຄືນຜ່ານໄປ ສີຊີ້ນຫັ້ນນະງາມຂະໜາດເລີຍ, ສີແດງໆແບບນີ້ເນາະ. ແຕ່ຖ້າຫາກວ່າຜູ້ໃດທີ່ບໍ່ມີຜົງແໜມ ສາມາດໃສ່ເກືອສອງບ່ວງແທນກັນໄດ້ເດີ. ແລະ ສິ່ງທີ່ຈະເອົາມາແທນຜົງສີຂາວໆຂອງຜົງແໜມຫັ້ນກໍຄື ເຂົ້າໜຽວໜຶ້ງສຸກ ຫຼືວ່າເຂົ້າຈ້າວຫຸງສຸກ ມາແທນກັນໄດ້ເດີ. ແຕ່ວ່າສີທີ່ໃສ່ເກືອ ບໍ່ໃສ່ຜົງແໜມຫັ້ນນະ ສີຈະຕ່າງກັນ, ສີຈະອອກມາເປັນມືດໆ ຄ້ຳໆ ເປັນດຳໆຈັກໜ່ອຍ, ແຕ່ວ່າລົດຊາດນັ້ນແຊບຄືກັນທຸກຄົນ. ຜູ້ໃດມີຕົວໃດກໍສາມາດໃສ່ຕົວນັ້ນເນາະ. ຖ້າຄລິບນີ້ມີປະໂຫຍດກໍກົດໄລກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ນາງຕຸ້ຍ ເຮັດຄລິບຕໍ່ໄປໃຫ້ທຸກຄົນໄດ້ເບິ່ງ. ຂອບໃຈຫຼາຍໆສຳລັບຄົນທີ່ເຂົ້າມາເບິ່ງຄລິບຈົນຈົບ ແລະ ເຂົ້າມາຕິດຕາມໃໝ່ ຕິດຕາມເກົ່າ. ຄລິບນີ້ລາແລ້ວ, ສະບາຍດີ.